ຕອນຊິມານີ້ບໍ່? ໂດຍ. ຕອນຊິມານີ້ໄດ້ 2 ລ້ານ. ໂດຍ. ໄປເຮັດວຽກຫຍັງອີກລະ? ງານບ້ານ. ງານບ້ານ. ໂດຍ. ໄປເຮັດວຽກບ້ານເນາະ. ໄປແບບໃດກໍ ໄປມີໝູ່ບໍ່ ຫຼືວ່າແນວໃດ? ຢູ່ເຮືອນນ້ອງຢູ່ຫັ້ນ ຢູ່ຄົນດຽວ ແຕ່ໝູ່ຊອກໃຫ້. ໝູ່ຊອກໃຫ້ ໝູ່ຫາໃຫ້. ໂດຍ. ແບບບໍ່ເຫັນໃຜ ບໍ່ມີພໍ່ ບໍ່ເຫັນພໍ່ ບໍ່ເຫັນແມ່ບາດ. ກໍຄິດທໍ້ແຫຼະເນາະ ບໍ່ເຫັນພໍ່ ບໍ່ເຫັນແມ່ ກໍຢູ່ຄົນດຽວຕໍ່ໄປ. ເພິ່ນໄປໃສເບິດກໍເນາະ ທາງບ່າວຍັງບໍ່ທັນຮູ້ຊ່ຳໃດ. ແມ່ເສຍແລ້ວ. ບໍ່? ໂດຍ. ສ່ວນພໍ່ໄປເອົາເມຍໃໝ່. ອໍ ພໍ່ໄປເອົາເມຍໃໝ່. ໂດຍ. ພໍ່ນີ້ເພິ່ນໄປເອົາເມຍໃໝ່ ສ້າງຄອບຄົວໃໝ່. ໂດຍ. ອໍ. ແຕ່ວ່າໄດ້ຕິດຕໍ່ຫາ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ ພົບພໍ້ກັນຄືເກົ່າ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍໄດ້ເດີນທາງມາບ້ານຫຍັງເກາະ ບ່າວຄຳ? ບ້ານຫຍັງເນາະເນາະ? ອັນນັ້ນກໍຂ້ອຍກໍລືມແລ້ວ. ບ້ານຫຍັງໃດພີ່ນ້ອງເອີຍເນາະ ລືມກີ້ນີ້ພີ່ນ້ອງເອີຍ ຍ່າງກາຍມາຢູ່ເນາະ ໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ແຕ່ວ່າຢູ່ທາງເມືອງອາດສະພັງທອງ ເມືອງຈຳພອນບໍ່ ຄືອາດສະພັງທອງ? ເມືອງອາດສະພັງທອງ ພີ່ນ້ອງເອີຍເນາະ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ມື້ນີ້ກະເປັນທາງໝໍຈິດເພິ່ນເນາະ ໄດ້ເຂົ້າມາຫາທາງນ້ອງເພິ່ນມື້ກ່ອນແຫຼະ ພີ່ນ້ອງເອີຍເນາະ ແຕ່ວ່າບໍ່ເຈີນ້ອງເພິ່ນ ພີ່ນ້ອງເອີຍເນາະ ຫຼືວ່າເພິ່ນໄດ້ໄປວຽກໄປງານ ຫຼືວ່າຫານຳກ່ຽວເຂົ້າຮັບຈ້າງບໍ່ ຫຼືວ່າແນວໃດ ພີ່ນ້ອງເນາະ ບໍ່ເຫັນມື້ນັ້ນ ພີ່ນ້ອງເອີຍເນາະ. ມື້ນີ້ກະທາງນ້ອງເພິ່ນກໍໄດ້ຕິດຕໍ່ເນາະ ຂໍຄວາມຊ່ວຍເຫຼືອທາງໝໍຈິດ ພີ່ນ້ອງເອີຍເນາະ ໃຫ້ມາສຳພາດຖາມໄຖ່ ຫຼືວ່າຊ່ວຍເຫຼືອທາງນ້ອງເພິ່ນກ່ອນ ວ່າຊັ້ນ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ເລື່ອງລາວຕົ້ນປາຍສາເຫດເນາະ ເກີດຂຶ້ນແນວໃດ ພີ່ນ້ອງເນາະ ກະຊິໄປຖາມໄຖ່ ຫຼືວ່າສຳພາດທາງນ້ອງເພິ່ນ ພີ່ນ້ອງເອີຍເນາະ. ຈັ່ງໃດກະຝາກເປັນກຳລັງໃຈເດີ ພີ່ນ້ອງເດີເນາະ. ເຂດນີ້ກະທາງບ່າວສາລີມາເຫັນເຮືອນເນາະ ພີ່ນ້ອງເອີຍເນາະ ກະທາງນ້ອງເພິ່ນນີ້ກະຖືວ່າສຸດໆເດີ ພີ່ນ້ອງເອີຍເນາະ ກະຖືວ່າໄດ້ນ້ອງເພິ່ນຄືວ່າເປັນເດັກກຳພ້າກຳພອຍຫັ້ນແຫຼະ ພີ່ນ້ອງເນາະ ພໍ່ແມ່ຕາຍປະຕັ້ງແຕ່ນ້ອຍ ວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງໃຈເດີ ພີ່ນ້ອງເດີເນາະ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ດຽວທາງເຮົາຊິເຂົ້າໄປສຳພາດຖາມໄຖ່ທາງນ້ອງເພິ່ນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ຕອນນີ້ກະຄ່ຳມືດຕື່ນຕາແລ້ວ ພີ່ນ້ອງເອີຍເນາະ. ກະເປັນເຂດເກົ່າເນາະ ຂອງທາງເອື້ອຍບຸນ ວ່າຊັ້ນ ພີ່ນ້ອງເນາະ. ທາງບ່າວຄຳວ່າ ທາງເອື້ອຍເພິ່ນກໍເຄີຍໄດ້ເຂົ້າມາສຳພາດຖາມໄຖ່ເບິ່ງເນາະ ແຕ່ກ່ອນອາດຊິບໍ່ໄດ້ປານນີ້ນະ ສະພາບເຮືອນຊານດ້ານແປ້ນທາງນ້ອງເພິ່ນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ດຽວຊິເຂົ້າໄປສຳພາດຖາມໄຖ່ທາງນ້ອງເພິ່ນ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດເລື່ອງລາວເນາະ. ໂທ້ ເປີດແຟລຊໃສ່ໄດ້ ພີ່ນ້ອງ ບາດນີ້ເນາະ. ເຊັ່ນ ອັນນັ້ນ ໂຄມເອົາມາຢູ່ບໍ່? ບໍ່ ບໍ່ໄດ້ເອົາມາໃນມື້ນີ້ນະ. ເຂົາກໍທີ່ລົດມາຢູ່. ສະບາຍດີເດີເນາະ. ສະບາຍດີ. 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 ມື້ນີ້ມາ ອ້າຍມາສີ່ຄົນມື້ນີ້ເນາະ. ແມ່ນ ຄົນພາກັນຫຼົງກ້ຳຫຼົງແດນນັ້ນເດ້ເນາະ. ພາຂ້ອຍ ບໍ່ ອັນ ຂ້ອຍຂອບໃຈເຈົ້າຫຼາຍໆເລີຍທີ່ພາຂ້ອຍໄປຫາເພື່ອນຂ້ອຍຢູ່ອັນຫຼົງລິງຫັ້ນເດ້. ໂອ້ຍ ເພື່ອນເກົ່າທີ່ວ່າ ເພື່ອນ ເພື່ອນເກົ່າທີ່ບໍ່ໄດ້ພໍ້ກັນດົນ. 10 ກວ່າປີບໍ່ໄດ້ພໍ້ກັນ. ປ້າ ຄິດຮອດຄິດເຖິງແຮງອີ່ຫຼີ ຂ້ອຍກໍໄດ້. ໄປກອດໃນຫອມແກ້ມຢູ່. ເພື່ອນວ່າສະດີບໍ່? ເພື່ອນວ່າສະດີ ເພື່ອນເກົ່າ ພີ່ນ້ອງເອີຍເນາະ. ໄປ ໄປເນາະ ດຽວສຳພາດຖາມໄຖ່ເບິ່ງນ້ອງເພິ່ນກ່ອນເນາະ. ຄ່ຳມືດຕາແລ້ວ ພີ່ນ້ອງເນາະ. ຜູ້ເພິ່ນ ຜູ້ໄປສຳພາດທັງຄອບຄົວຫຍັງ ຍາດຕິພີ່ນ້ອງບໍ່ ຫຼືວ່າຈັ່ງໃດ? ຖ່າຍເບິ່ງບໍ່ແຊນເລີຍ. ມັນຂາດ. ເອົາ ນັ່ງ. ອັນນີ້ເຮືອນໃຜຊະນ້ອງນີ້? ເຮືອນເອື້ອຍ. ເອື້ອຍ. ເຮືອນເອື້ອຍ. ເອົາ ສະບາຍດີເດີນ້ອງເດີ. ດຽວເບິ່ງກ່ອນ ນ້ອງເນາະ. ມາຮອດຕອນຄ່ຳ ຕະລຸຍຕອນຄ່ຳເລີຍ ພີ່ນ້ອງ. ສະບາຍດີເດີນ້ອງເດີເນາະ. ນ້ອງຫຍັງເກາະ? ລຳຄານ. ລຳຄານ. ລຳຄານກໍບອກກັນເດີ ພີ່ນ້ອງເອີຍເນາະ ຕາມເພງ. ໂອ້ຍ ຢ່າວ່າເດີນ້ອງເດີ. ຂໍອະນຸຍາດໃນອັນນີ້ ເຈົ້າ ໂອ້ ເຈົ້າ ນີ້ໄມອ້າຍນີ້. ຢູ່ຜູ້ດຽວບໍ່ເນາະ? ໂດຍ ຢູ່ຄົນດຽວ. ເຈົ້າອາໄສຢູ່ຜູ້ດຽວ. ມາຮອດມາ ໂດຍ ຖາມໄຖ່ເລີຍເນາະ. ເຂົ້າເລື່ອງກັນແລ້ວພີ່ນ້ອງເອີຍ ເພາະວ່າມັນກະມືດແລ້ວນະ. ເອົ້າ ບ່າວຄຳ ຖາມບ່າວຄຳ ວ່າຢູ່ຈັກປີກໍ ຢູ່ໃສ? ຢູ່ນີ້ ໄປເຮັດອັນ ຫາວຽກຫັ້ນນະ ວຽກຢູ່ວຽງຫັ້ນ ຄືວ່າໄດ້ຍິນຂ່າວວ່າເຈົ້າໄປເຮັດວຽກຢູ່ວຽງບໍ່? ໄປ ວ່າມື້ນັ້ນນີ້ ຖາມຄົນແຖວໃກ້ນີ້ເດີນີ້. ນ້ອງໄປໄດ້ 4 ເດືອນ. 4 ເດືອນ. ໂດຍ ໄປເຮັດວຽກໄດ້ 4 ເດືອນ. ເປັນຈັ່ງໃດຄືໄດ້ຕັດສິນໃຈໄປເຮັດວຽກເຮັດງານຢູ່ວຽງບໍ່? ໂດຍ ນ້ອງກໍວ່າຊິເຮັດເຮືອນນີ້ ແຕ່ວ່າມັນບໍ່ມີເງິນ. ມີຄວາມຄິດວ່າຢາກໄປຫາເງິນແລ້ວມາຕໍ່ເຕີມເຮືອນຊີ້. ໂດຍ ແຕ່ວ່າເຮືອນຫຼັງນີ້ນະ ບໍ່ແມ່ນເຮືອນນ້ອງເພິ່ນເດີພີ່ນ້ອງເດີເນາະ. ແມ່ນໆ ໂດຍ ບໍ່ແມ່ນ ເຮືອນຂອງເອື້ອຍເນາະນ້ອງເນາະ. ໂດຍ ເອື້ອຍແທ້ໆນີ້ບໍ່? ບໍ່ ເອື້ອຍລູກນ້າບ່າວ. ລູກນ້າບ່າວ. ໂດຍ ແຕ່ວ່າປັດຈຸບັນນີ້ນະ ບໍ່ໄດ້ມີໃຜຢູ່ນີ້? ບໍ່ມີໃຜຢູ່ ນ້ອງຢູ່ຄົນດຽວ. ອາໄສນອນຜູ້ດຽວເລີຍ. ບໍ່ຢ້ານບໍ່ນ້ອງ ກາງຄ່ຳຄືນ? ມີອັນປະຕູປິດຢູ່ບໍ່ນີ້? ມີ. ລັອກເອົາໄວ້ແລ້ວກໍ ຢູ່ທີ່ໃດລົງແລ້ວກໍແມ່ນລັອກໄວ້. ໂດຍ ເປັນແມ່ຍ່າແມ່ຍິງເນາະ ນອນຜູ້ດຽວ. ໄປເຮັດງານໄດ້ 4 ເດືອນ ແຕ່ວ່າເປັນຈັ່ງໃດຄືວ່າໄດ້ຕັດສິນໃຈກັບມາຄືເກົ່າບາດນີ້? ເຂົາບໍ່ໃຫ້ເງິນເດືອນ. ເອົ້າ ໄລຍະ 4 ເດືອນນັ້ນແມ່ນບໍ່ໄດ້ເງິນ? ໂດຍ ໄດ້ເງິນ ຕອນນ້ອງຊິເມືອນີ້ນ້ອງໄດ້ 2 ລ້ານ. ຕອນຊິມານີ້ບໍ່? ໂດຍ ຕອນຊິມານີ້ໄດ້ 2 ລ້ານ. ໂດຍ ໄປເຮັດວຽກຫຍັງອີກລະ? ງານບ້ານ. ງານບ້ານ. ໂດຍ ໄປເຮັດວຽກບ້ານເນາະ. ໄປແບບໃດກໍ ໄປມີໝູ່ບໍ່ ຫຼືວ່າແນວໃດ? ຢູ່ເຮືອນນ້ອງຢູ່ຫັ້ນ ຢູ່ຄົນດຽວ ແຕ່ໝູ່ຊອກໃຫ້. ໝູ່ຊອກໃຫ້ ໝູ່ຫາໃຫ້. ໂດຍ ແລ້ວແມ່ນໄປຜູ້ດຽວເລີຍ? ໂດຍ ໝູ່ຜູ້ຊອກໃຫ້ນະຢູ່ວຽງເລີຍແລ້ວ. ແລ້ວນ້ອງຫັ້ນໄດ້ລົງຄົນດຽວ. ຕອນແລກວ່າຊິໄປກັບໝູ່. ໂດຍ ໄປເຮັດງານ ແຕ່ວ່າເຮົາກໍບໍ່ໄດ້ຄິດຊະເນາະ ບໍ່ໄດ້ຄິດ ໂດຍ ແບບນີ້ແຫຼະວ່າຊິເປັນແບບນີ້. ໂດຍ ຕອນແລກວ່າຊິໄປເຮັດວຽກງານນຳໝູ່ເນາະ ໝູ່ຊອກວຽກຊອກງານໃຫ້. ໂດຍ ວ່າຊິລົງໄປພ້ອມກັນເນາະ ແຕ່ວ່າບັດໝູ່ບໍ່ໄດ້ລົງໄປ ບັດນີ້ທາງນ້ອງລົງໄປຜູ້ດຽວ. ໂດຍ ໄປເຮັດວຽກໄດ້ 4 ເດືອນ ໄດ້ເງິນ 2 ລ້ານ. ໂດຍ ແລ້ວເພິ່ນບໍ່ໃຫ້ຈັກລ້ານຈ້ະນ້ອງ ເພິ່ນບໍ່ໃຫ້? ເດືອນໜຶ່ງ 2 ລ້ານກະສາມ ຍັງບໍ່ 4 ລ້ານບໍ່ 6 ລ້ານ ເທົ່າໃດ? ໂດຍ 6 ລ້ານຫັ້ນແຫຼະ. ອໍ 6 ລ້ານເນາະ ເດືອນລະ 2 ລ້ານ ພີ່ນ້ອງເອີຍເນາະ. ຄືວ່າບໍ່ເຄີຍພໍ້ກໍໄດ້ພໍ້ເນາະ ແບບນີ້ເນາະ. ແມ່ນ ໂດຍ ເຄີຍໄດ້ຍິນຢູ່ບໍ່ ໝູ່ຄູ່ໄປກໍແບບ ເຄີຍໄດ້ຍິນຢູ່ ແຕ່ວ່າບໍ່ຄິດວ່າຊິເປັນ ບໍ່ໄດ້ຄິດວ່າຊິຖືກເຈົ້າຂອງຫັ້ນແຫຼະ. ໃນເວລານັ້ນມັນເປັນຈັ່ງໃດບັດນີ້ ຄວາມຄິດເຈົ້າ? ກໍຢາກເມືອໂລດແຫຼະ. ຢູ່ໄປກໍບໍ່ມີເງິນ ກໍຊິຢູ່ເຮັດຫຍັງ? ຢູ່ໄປກໍແບບຄ່າຫ້ອງຄ່າຫຍັງເດ້? ຢູ່ກັບເຂົາ ຢູ່ກັບເຂົາ ກິນກັບເຂົາ. ໂດຍ ກິນຢູ່ກິນຢານຳເພິ່ນເບິດ. ໂດຍ ເອົາ ຖືວ່າຖາມເລື່ອງໄປເຮັດວຽກເຮັດງານໂຕນີ້ເນາະ. ໂດຍ ແຕ່ວ່າແບບໃດບັດນີ້ເຮົາກັບມາລະຄືແບບບໍ່ເຫັນໃຜ ບໍ່ມີພໍ່ ບໍ່ເຫັນພໍ່ບໍ່ເຫັນແມ່ບາດ? ກໍຄິດທໍ້ແຫຼະເນາະ ບໍ່ເຫັນພໍ່ ບໍ່ເຫັນແມ່ ກໍຢູ່ຄົນດຽວຕໍ່ໄປ. ເພິ່ນໄປໃສເບິດກ່ອນເນາະ ທາງບ່າວຍັງບໍ່ທັນຮູ້ຊ່ຳໃດ. ແມ່ເສຍແລ້ວ. ບໍ່? ໂດຍ ສ່ວນພໍ່ໄປເອົາເມຍໃໝ່. ອໍ ພໍ່ໄປເອົາເມຍໃໝ່. ໂດຍ ພໍ່ນີ້ເພິ່ນໄປເອົາເມຍໃໝ່ ສ້າງຄອບຄົວໃໝ່. ໂດຍ ອໍ ແຕ່ວ່າໄດ້ຕິດຕໍ່ຫາຢູ່ບໍ່? ບໍ່ມີເບີລາວ ຢູ່ລາວເລີຍ. ໂດຍ ຮູ້ບໍ່ວ່າເພິ່ນເອົາຢູ່ບ້ານໃດ? ບໍ່ ນ້ອງບໍ່ຮູ້ວ່າພາສາລາວເຂົາເອີ້ນແນວໃດ ແຕ່ວ່າພາສາລາວເທິງເຂົາເອີ້ນວ່າດົງໝາກຢາງ. ດົງໝາກຢາງ ເອົາແລ້ວບາດນີ້ ດົງໝາກຢາງ. ບ້ານດົງໝາກຢາງ. ບໍ່ແມ່ນທາງເຮົາເມືອນີ້ຈັກ ບ່າວສາລີ ລົງໝາກຢາງ. ແລ້ວທາງພໍ່ເພິ່ນບໍ່ໄດ້ຕິດຕໍ່ມາຫາທາງນ້ອງບໍ່? ບໍ່. ພີ່ນ້ອງເອີຍເນາະ. ກໍຄືອັນຜູ້ເປັນແມ່ນີ້ເສຍໄດ້ຈັກປີແລ້ວຊະ? ຕັ້ງແຕ່ນ້ອງ 5 ປີ. ອໍ 5 ປີ. ໂດຍ. ຕອນນີ້ນ້ອງຈັກປີແລ້ວ? 15 ປີແລ້ວ. 10 ກວ່າປີ 10 ປີເນາະ. 10 ປີພຸ້ນແຫຼະ. 10 ປີ ພີ່ນ້ອງເອີຍເນາະ. ຢູ່ແບບລຳພັງແບບນີ້ມາໂດຍຕະຫຼອດຊີ້ເນາະ. ໂດຍ. ເປັນພີ່ນ້ອງເອີຍເນາະ ມາຢູ່ເຮືອນຢູ່ຊານກະເຮັດຈັ່ງໃດກະເຮົາ ເລື່ອງຢູ່ເລື່ອງກິນເດ້ຊະເນາະ ກິນຢູ່ຢູ່ໃສ? ກິນຢູ່ນຳນ້າສາວນີ້ແຫຼະ. ນຳນ້າສາວ. ໂດຍ. ກິນຢູ່ນຳນ້າສາວ. ເປັນພີ່ນ້ອງ ດຽວຈັກໜ່ອຍຊິພາທາງອັນພໍ່ແມ່ພີ່ນ້ອງຊິໄປເລາະເບິ່ງເຮືອນເພິ່ນ ເພາະວ່າມາມື້ນັ້ນນະ ມັນຖືກຊ່ວງທີ່ວ່ານ້ອງເພິ່ນກຳລັງຊິ ໄດ້ຍິນຂ່າວວ່ານ້ອງເພິ່ນຊິກັບຫັ້ນນະ. ອໍ ຄືມາແຕ່ເຮັດວຽກໄດ້ຈັກມື້ແລ້ວຊັ້ນເນາະ? ໄດ້ສາມສີ່ມື້ແລ້ວ. ສາມສີ່ມື້ແລ້ວ. ໂດຍ. ຄືແບບໃດເຮົາຕັ້ງໃຈມານີ້ ແບບເຮົາຊິຢູ່ແບບນີ້ເລີຍບໍ່ ຫຼືວ່າຍັງຊິ ກະຢູ່ແບບຊີ້ເລີຍ ກະວ່າຊິໄປຢູ່. ຍັງຊິໄປອີກຢູ່? ໂດຍ. ໄປເຮັດບ່ອນໃດອີກບາດ? ຫາງານໃໝ່. ຢູ່ວຽງອີກ? ຢູ່ວຽງອີກ. ຖືວ່າທາງນ້ອງເພິ່ນນີ້ເກັ່ງເດ້ 15 ປີໄປເຮັດວຽກຢູ່ວຽງຈັນໄດ້. 15 ປີ ລຸຍ ສູ້ຊົນຢູ່ຜູ້ດຽວ. ໂດຍ. ອໍ ຖືວ່າເກັ່ງເດ້ພີ່ນ້ອງເນາະ. ຂໍອະນຸຍາດແບບ ອ້າຍເອື້ອຍນ້ອງນຳດຽວກັນເດ້ຊະ? ເຂົາມີຄອບຄົວໃໝ່ເບິດແລ້ວ. ມີຄອບຄົວໃໝ່ເບິດແລ້ວ. ຈັກຄົນກັນເນາະ? ອ້າຍໄດ້ສາມຄົນ ເອື້ອຍໄດ້ສອງຄົນ ສາມຄົນທັງນ້ອງ. ທັງເບິດນີ້ມີພີ່ນ້ອງຈັກຄົນຊະ? ທັງໝົດກໍຄື ຖ້ານັບທັງນ້ອງກໍຫົກຄົນ. ຫົກຄົນ. ເຈົ້າເປັນຜູ້ລູກຫຼ້າ? ໂດຍ. ມາເຫັນເຮືອນເຫັນຊານແລ້ວກໍມັນເປັນສະພາບແບບນີ້ກໍໂອ້ຍເນາະ. ຄືແຕ່ກີ້ນີ້ກໍມີຜ້າຕິດເຈືອບໍ່ເຮືອນເຈົ້າ? ມີ ແຕ່ມ້າງແລ້ວເຮັດໃໝ່ເດ້. ມ້າງແລ້ວເຮັດໃໝ່. ໂດຍ. ແຕ່ວ່າຊ່ວງພໍ່ໄປເອົາເມຍໃໝ່ເດ້ ບັດນີ້ເຈົ້າຕອນນັ້ນເປັນຈັ່ງໃດ? ກໍຢູ່ນຳນ້າສາວຢູ່ເຮືອນຫຼັງນັ້ນ. ພຸ້ນບໍ່ ຂ້າງໆພຸ້ນບໍ່? ໂດຍ. ນັ້ນແຫຼະ ມີແຕ່ວ່າອົດທົນສູ້ຊົນໄປແຫຼະນ້ອງເນາະ. ໂດຍ. ຂອບໃຈເດີ. ເປັນກຳລັງໃຈໃຫ້. ອັນນີ້ຈະເປັນເທື່ອແລກເດີພີ່ນ້ອງເນາະ ເປັນເທື່ອແລກ. ແຕ່ກີ້ມີອັນຜູ້ຄົນເຂົ້າມາ ສຳພາດ ເຈົ້າຢູ່ບໍ່? ບໍ່ເຄີຍມີ. ບໍ່ເຄີຍຈັກເທື່ອ. ກໍດີແລ້ວເນາະ ຖືວ່ານ້ອງເພິ່ນຍັງອັນຮູ້ຈັກເນາະ. ບໍ່ໄດ້ຢ້ານບໍ່ນ້ອງຢູ່ຜູ້ດຽວ? ຢ້ານຢູ່. ຢ້ານບໍ່? ສຳລັບນີ້ພີ່ນ້ອງ ດອກດອກໄຟ ເນາະ ມືດຕື້ໆຢູ່ພີ່ນ້ອງເນາະ. ແຕ່ວ່າລະມັດລະວັງແຫຼະ ໃຊ້ຊີວິດ ໂດຍ ທາງຢູ່ຄົນດຽວ. ກິນແລ້ວບໍ່ເຂົ້າມື້? ຍັງບໍ່ທັນກິນ. ຍັງຢູ່. ເຄີຍຄິດທໍ້ຢູ່ບໍ່ເນາະ? ເຄີຍ. ເວລາເຮົາກັບມາໃໝ່ໆ ແບບເມື່ອຍ ບໍ່ເຫັນ ແນມຫາໃຜກໍບໍ່ເຫັນ ແນມຫາເອື້ອຍນ້ອງກໍບໍ່ເຫັນ ແນມຫາພໍ່ກໍບໍ່ເຫັນ ຫາແມ່ກໍບໍ່ເຫັນອີກ ເຄີຍຄິດຢູ່ບໍ່? ເຄີຍຄິດຫັ້ນແຫຼະ. ນ້ອງກໍທໍ້ ບໍ່ເຫັນໃຜ ແນມຫາໃຜກໍບໍ່ເຫັນ ຫາພີ່ນ້ອງກໍບໍ່ເຫັນ. ຈັກຊິເພິ່ງພາຜູ້ໃດຕິ. ອັນນີ້ຄືເວົ້າເລື່ອງຄອບຄົວເຈົ້າຂອງນະ ພີ່ນ້ອງເນາະ. ໂດຍ. ຄ່ຳມືດມາກະບໍ່ເຫັນໜ້າພໍ່ໜ້າແມ່ເນາະ. ຍັງເກັ່ງວ່າ ຍັງພໍໄດ້ຕິດຕໍ່ເນາະ ຕິດຕໍ່ ພໍໄດ້ໂອ້ລົມ. ຕອນໄປເດ້ ຕອນໄປເພິ່ນບໍ່ໄດ້ຈັກຊ້ຳບໍ່? ຕອນເຈົ້າໄປເຮັດວຽກ? ບໍ່. ບໍ່ຈັກຊ້ຳ. 10 ປີບໍ່? ພໍ່ເຈົ້າໄປຈັກປີຈ້ະເນາະ ເອົາເມຍໃໝ່? ແມ່ນ້ອງເສຍນ້ອງຕອນນ້ອງ 5 ປີ ແລ້ວບັດນີ້ເຂົາກໍໄປເອົາໃໝ່ ໄປເອົາເມຍໃໝ່ຕອນນ້ອງ 8 ປີ. ອໍ. ອາຍຸ 8 ປີພຸ້ນ. ໂດຍ. ສະແດງວ່າໄດ້ຈັກປີເກາະ? ແປດ ຫົກ 8 ປີ. 8 ປີ 8 ປີ ພີ່ນ້ອງ. ປັດຈຸບັນໄດ້ 15 ປີແລ້ວ ຖືວ່າລຸຍວຽກເຕັມທີ່. ໄປບ້ານອື່ນເມືອງໄກກໍຖືວ່າໄດ້ໄປແລ້ວ. ລຳບາກບໍ່ເນາະ? ລຳບາກ. ຄືທາງອ້າຍເອື້ອຍນ້ອງເດ້ຊະ ບໍ່ໄດ້ໂທມາຫຼິ້ນຖາມໄຖ່ນຳບໍ່ຊະ? ບໍ່ມີໃຜມາ. ຢູ່ໃຜຢູ່ລາວແນວນັ້ນ. ຢູ່ ໂດຍ ຄອບຄົວໃຜຄອບຄົວມັນເນາະ. ແຕ່ວ່າເຂົາເຈົ້າກໍມີຄອບຄົວແລ້ວ ຫຼືວ່າເປັນຈັ່ງໃດເນາະ? ມີໜ້າທີ່ເນາະ ແຕ່ລະຄອບຄົວ. ໂທ້ ພີ່ນ້ອງເນາະ ທາງນ້ອງ ນ້ອງອັນ ນັ້ນນະ ລຳຄານ ນ້ອງລຳຄານ. ໂດຍ. ຢ່າເພິ່ງລຳຄານເດີ ປ່ອຍໃຫ້ນ້ອງເພິ່ນຫົວກ່ອນ ພີ່ນ້ອງເນາະ. ແມ່ນແຫຼະເນາະ. ເຫັນແລ້ວເສົ້າ ຄືເສົ້າຄືຫຍັງນີ້ ພີ່ນ້ອງເນາະ. ຄືທາງທີມງານເຮົາມານີ້ກໍມາໃຫ້ກຳລັງໃຈ ແລ້ວກໍມາຖາມໄຖ່ເບິ່ງກ່ອນຫັ້ນນະ. ໂດຍ. ເປັນຈັ່ງໃດ ແຕ່ວ່າຢູ່ໃນປັດຈຸບັນນີ້ກໍມາບ້ານກໍແມ່ນຊ່ວງເຈົ້າຖືກຊ່ວງອັນເຈົ້າກ່ຽວເຂົ້າບໍ່? ໂດຍ. ໄປຮັບຈ້າງຢູ່ບໍ່ລະ? ໄປ. ວັນເທົ່າໃດກໍເນາະ? ຕອນດຳນາຫັ້ນວັນ 120,000. ວັນ 120,000 ຊ່ວງດຳນາ. ໂດຍ. ບັດຊ່ວງກ່ຽວເຂົ້ານີ້ເດ້? ວັນ ມາບໍ່ທັນບໍ່? ວັນ 100,000. ສູ້ເບິດທຸກທາງເນາະ ແນວມັນແບບຊິຢູ່ລອດກໍວ່າແມ່ນ. ໂດຍ. ໂດຍ. ໄດ້ເງິນໃນສ່ວນນັ້ນມາແລ້ວ ເຮົາຊິເຮັດຫຍັງກໍບັດ? ຢາກເຮັດເຮືອນ. ຢາກເຮັດເຮືອນ. ໂດຍ. ບໍ່ມີເຮືອນນອນເດ້. ອັນນີ້ກໍອາໄສເພິ່ນຊ້ຳ. ໂດຍ. ຄືທຸກສິ່ງທຸກຢ່າງນີ້ຍັງບໍ່ມີເປັນຂອງເຈົ້າຂອງ. ຍັງບໍ່ທັນໄດ້ມີຫຍັງເລີຍ. ເພາະວ່າຕ້ອງອາໄສໄປເພິ່ງເພິ່ນເນາະ ນອນຢູ່ເຮືອນຊານທາງຍາດຕິພີ່ນ້ອງ. ເຮົາຄຳເຊື່ອແລ້ວພີ່ນ້ອງເນາະ ທາງນ້ອງເພິ່ນກໍຄືຊິຄິດເກງໃຈຢູ່ດອກເນາະ. ເກງໃຈທາງນ້າສາວຢູ່ບໍ່? ເກງໃຈ. ເກງໃຈຢູ່. ດີ້ນລົນທາງນ້ອງເພິ່ນ ເຂົາມາຈະໄດ້ ໄປຈ້ະໄປ ມີແຕ່ວ່າໃຫ້ທາງນ້ອງເພິ່ນພາໄປ ພາເບິ່ງເຮືອນກ່ອນເນາະ. ໄປຊະນ້ອງໄປ ເລາະເບິ່ງເຮືອນ. ອັນນີ້ກໍຈະເປັນເຮືອນຂອງທາງນ້ອງເພິ່ນເນາະ ນອນຢູ່ນຳຜູ້ດຽວພີ່ນ້ອງເອີຍ. ແມ່. ນີ້ກໍຈະເປັນເຮືອນຂອງນ້ອງເພິ່ນແທ້ເລີຍພີ່ນ້ອງເນາະ. ແຕ່ຄົນເຖົ້າພຸ້ນ ແຕ່ພໍ່ກັບແມ່ເຈົ້າ. ໂດຍ. ເປັນເຮືອນກົກເຄົ້າ. ນີ້ພີ່ນ້ອງເນາະ ມາເຫັນສະພາບເຮືອນຮ້າງເຮືອນຫ້ວຍ. ໂອ້ຍ ເຫັນເຮືອນແບບນີ້ກໍຄິດເຫັນໜ້າພໍ່ໜ້າແມ່ເດ້ພີ່ນ້ອງເນາະ. ຈັກປີແລ້ວມັນເຮືອນຮ້າງແບບຊີ້ເນາະ? ຫຼັກໆນີ້ຄືທາງນ້ອງນີ້ເກັບເງິນເກັບຄຳຊິມາສ້ອມແຊມເຮືອນຫຼັງນີ້ບໍ່? ໂດຍ. ອໍ ພີ່ນ້ອງເອີຍ ແຕ່ມັນບໍ່ມີຫຍັງເພີ່ມຂຶ້ນເລີຍ. ຄືຫຼັກໆທີ່ວ່າໄປຫາເຮັດວຽກເຮັດງານຢູ່ວຽງນີ້ ຄືຊິມາສ້ອມແຊມເຮືອນຫຼັງນີ້ເນາະ. ໂດຍ. ພໍໄດ້ວ່າໄດ້ນອນເຮືອນຂອງເຈົ້າຂອງເນາະ ແຕ່ວ່າຄວາມຫວັງເນາະ ທາງນາຍຈ້າງເພິ່ນບໍ່ຈ່າຍເງິນໃຫ້ວ່າຊັ້ນ. ໂດຍ. ສະແດງວ່າອັນ 3 ເດືອນທີ່ຜ່ານມາເຮັດງານຟຣີຊື່ ໆ. ໂດຍ. ເດືອນແລກນີ້ເພິ່ນໃຫ້ບໍ່ ເດືອນແລກ? ອໍ ພີ່ນ້ອງເອີຍເນາະ. ແຕ່ວ່າໝູ່ຄູ່ເດ້ ໝູ່ຄູ່ທີ່ວ່າເພິ່ນເຮັດວຽກເຮັດງານນຳດຽວກັນ. ບ່ອນນ້ອງເຮັດວຽກຫັ້ນ ນ້ອງເຮັດຄົນດຽວ. ຢູ່ຜູ້ດຽວ. ໂດຍ. ຢູ່ຜູ້ດຽວເລີຍ. ໝູ່ນີ້ຢູ່ຕ່າງຫາກ. ໂດຍ. ບໍ່ໄດ້ຄິດຈັກດີ້ເນາະ ບໍ່ໄດ້ຄິດຈັກບາດໜຶ່ງ ວ່າຊິໄດ້ພໍ້ກັບຕົວເອງ. ແຕ່ວ່າມັນເກີດ ໂອ້ຍ ຕົກໃຈຂາດໂລດແລ້ວເນາະ. ໂດຍ. ໜາວເດ້ເນາະ. ເລີ່ມໜາວ. ເສື້ອແຂນຍາວຢູ່ນາ. ຮະ? ເສື້ອແຂນຍາວຢູ່ນາ. ຢູ່ນາຊ້ຳ. ໂດຍ. ໄປໄດ້ນອນຜູ້ດຽວເນາະ. ແມ່ນ. ເຮືອນຄືທາງນອກເພິ່ນນະນອນຫຼັງນີ້ພີ່ນ້ອງ ອາໄສນອນ ຫຼອດໄຟກໍບໍ່ມີຊ້ຳເນາະ. ຢູ່ແບບງຸ້ມໆ ທາງນັ້ນເນາະ. ອັນນີ້ເປັນເຮືອນຂອງນ້ອງເພິ່ນເນາະ. ແມ່ນ. ເປັນໂລ່ງເລີຍເດ້ພີ່ນ້ອງເນາະ ວ່າແຕ່ວ່າມີໃນແອ້ມຍັງໄຄເດ້. ເປັນວ່າໃສ່ຜ້າກໍຊິຢູ່ໃນປະມານເທົ່າໃດ? ຮອດບໍ່ 20 ແຜ່ນ ຮອດບໍ່? ຖ້າເປັນຜ້າກະຈາດນີ້ ກະນີ້ເນາະ ຄຳນີ້ ລຸ້ນລາວເຂົາດຽວກັນເຮືອນ. ຕົກຢູ່ບໍ່ຈັກແຜ່ນນີ້ ປະມານ ກິນເຂົ້າ ໜຶ່ງ ສອງ ສາມ ສີ່ ຍັງບໍ່ໄດ້ກິນ ຫ້າ ຫົກ ເຈັດ ໂດຍ ແປດ ແປດ 16 ແຜ່ນ ປະມານ 16 ແຜ່ນ. ມີແຕ່ວ່າເປັນກຳລັງໃຈໃຫ້ນ້ອງເອີຍເນາະ ສູ້ໆ ມີແຕ່ວ່າມື້ໜ້າມື້ໃນເດີ. ໂດຍ ມື້ໜ້າມື້ໃນເດີເນາະ ບ່າວສາລີເນາະ. ໂດຍ ອັນນີ້ກໍຄ່ຳມືດຕື່ນຕາແລ້ວເນາະ. ເຂົ້າມາຫາໃໝ່ ມັນກໍເລີ່ມເດິກແລ້ວພີ່ນ້ອງເນາະ ນ້ອງເພິ່ນຢາກນອນ ກິນເຂົ້າກິນນ້ຳຊ້ຳປາເນາະ. ໂດຍ ແມ່ນແຫຼະ ໂທຫາມາອັນໄມໃຫ້ບ່າວ. ເດິກແລ້ວ ນ້ອງເພິ່ນກໍເລີ່ມສັ່ນຕອກໆໆໆ ໄດ້ພີ່ນ້ອງເອີຍ. ໜາວບໍ່? ໜາວເດ້. ອ່ະ ກ່ອນຊິກັບນ້ອງເອີຍ ເອົາ. ໂດຍເນາະ. ບໍ່ໄດ້ໃສ່ໃຈໃນບ້ານ. ໂອເຄ ນ້ອງຫຼ້າ ເປັນກຳລັງໃຈໃຫ້ ສູ້ໆ. ໂດຍເນາະ ສູ້ໆເດີເນາະ ສະບາຍດີເນາະ. ໄປ ສະບາຍດີ ເນາະ ກັບກ່ອນເດີນ້ອງເດີ ນະ ມື້ໜ້າມື້ໃນໄດ້ພໍ້ກັນໃໝ່ເນາະ. ໃຫ້ນ້ອງເພິ່ນພຸ້ນແຫຼະ ຈຸຟືນຈຸໄຟເນາະ ກິນເຂົ້າກິນນ້ຳຊ້ຳປາ ພີ່ນ້ອງເອີຍ. ໂທ້ ໄປຊະພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ ລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີເດີພີ່ນ້ອງເດີເນາະ. ແຕ່ວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍທາງເຮືອນນ້ອງເພິ່ນ ຫຼືວ່າຕໍ່ເຕີມພີ່ນ້ອງເນາະ ທາງທີມງານກໍຍິນດີເນາະ ເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ລຳລາໄປກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນ. ເລີ່ມໜາວແລ້ວພີ່ນ້ອງເອີຍເນາະ ທາງບ່າວສາລີກໍໄດ້ເນາະ. ໂອ້ ຄ່ຳມືດແລ້ວເນາະ ສຳບາຍດີພີ່ນ້ອງເອີຍ.